ສຳລັບຂະບວນແຫ່ຄອງຊ້າງໃນງານມະຫາບຸນຊ້າງໄຊຍະບູລີ ປີນີ້ມີຊ້າງທີ່ເປັນເຂົ້າຮ່ວມຂະບວນທັງໝົດ 72 ໂຕ 71 ໂຕ ແຕ່ວ່າພິເສດນີ້ແມ່ນມີຊ້າງເຜືອກ ໂຕນຳໜ້າພາທາງນີ້ແມ່ນຊ້າງເຜືອກ ໂດຍຊ້າງເຜືອກນີ້ມີນາມວ່າ ນາງຄຳແກ້ວ ອາຍຸ 34 ປີ ເມື່ອກ່ອນຊ້າງເຜືອກນີ້ແມ່ນອາໄສຢູ່ໃນປ່າຂອງເຂດເມືອງປະທຸມພອນ ແຂວງຈຳປາສັກ ປະຊາຊົນໄດ້ຈັບມາລ້ຽງຕັ້ງແຕ່ປີ 1985 ແລະ ປີ 87 ໄດ້ມີຜູ້ເອົາມາລ້ຽງ ຂຶ້ນມາລ້ຽງຢູ່ນະຄອນຫຼວງວຽງຈັນ ແລະ ກໍເຄີຍເຂົ້າຮ່ວມງານສຳຄັນສຳຄັນຕ່າງໆ ໂດຍສະເພາະກໍແມ່ນການສະແດງໃນໂອກາດບຸນທາດຫຼວງ ແລະ ປັດຈຸບັນຊ້າງເຜືອກນາງຄຳແກ້ວນີ້ແມ່ນອາໄສຢູ່ບໍລິສັດແຄມຊ້າງບ້ານເມືອງຄາຍ ນະຄອນຫຼວງພະບາງ. Pathumpon District, Champasak Province in 2005 and 2006. And in 1000 people was lost after Vientiane and its festival. Now this was ເອົາບໍ່ໄປ ໄປຂຶ້ນຢູ່ພຸ້ນບໍ່ໄດ້ຂີ່ ແມ່ນແລ້ວ ຂີ່ມ້າ ໄປ ໄປພຸ້ນລະຂີ່ເຂົ້າມາ ມັນຈົນທີ່ສຸດແລ້ວຕິແມ່. ຂຶ້ນຢູ່ພຸ້ນເນາະ ພຸ້ນຢູ່ບ່ອນປາກທາງພຸ້ນ. ຕົວແມ່ນະ. ເອີ ຕົວແມ່ບໍ່ມີງາ ຕົວຜູ້. ໄປ ໄປຂີ່ເໜີພຸ້ນນະ ໃຫ້ເຂົາເອົາລົງແລ້ວເຮົາຂຶ້ນຂີ່ມາກໍໄດ້ນະ. ໂອ້ ຢາກຂີ່ຢ້ານຕົກ. ໄປ ຂີ່ຢ້ານຕົກ ເຂົາເຈົ້າກໍຂີ່. ຍ່າງໄປພຸ້ນຍັງບັກຫຼາຍໆ ຍັງບັກຫຼາຍໆໂຕ. For transportation of the goods and eating goods. ຊ້າງເອີຍ ຢ່າຈົນເປັນຫຼັງຊ້າງເດ້. Elephants for tourism. ແລະ ສຳລັບສີ່ໂຕທີ່ໃສ່ເປັນນີ້ແມ່ນປະຈຳທຸກໆປີ ແລະ ປີລາວນີ້ມີແຕ່ອວຍໃຫຍ່ໃສ່ແວ່ນ ແຕ່ປີນີ້ໃສ່ແວ່ນຕາ. ແລະ ຕິດຕາມມາດ້ວຍຂະບວນຂອງຊ້າງລຳລຽງ. ສຳລັບຂະບວນຊ້າງລຳລຽງນີ້ກໍສະແດງໃຫ້ເຫັນເຖິງການລຳລຽງຂົນສົ່ງໃນເບື້ອງກ່ອນ ບໍ່ວ່າຈະເປັນຂົນສົ່ງສິນຄ້າ ຂົນສົ່ງອາວຸດຍຸດໂທປະກອນ ແຕ່ວ່າປັດຈຸບັນນີ້ຊ້າງກໍໄດ້ໝົດໄປປະມານການທ່ອງທ່ຽວ ເມື່ອກ່ອນຈະເປັນສາຍຊ້າງ ກໍຍ້ອນວ່າຖະໜົນຫົນທາງມັນບໍ່ສະດວກສະບາຍ ໃຊ້ຊ້າງຂົນສົ່ງລຳລຽງສິນຄ້າ. ດຽວນີ້ນີ້ຊ້າງກໍບໍລິການນັກທ່ອງທ່ຽວ ເຊິ່ງນັ່ງຢູ່ເທິງຫຼັງຊ້າງນີ້ກໍລ້ວນແລ້ວແຕ່ແມ່ນນັກທ່ອງທ່ຽວ. ໄປຂີ່ຊ້າງຜູ້ດຽວ ຜູ້ດຽວ ໃຫ້ພໍ່ພາໄປ. ເຈົ້າອິດສະເດດ ເຈົ້າຊິອອກໄປ ຂໍຄວາມຮ່ວມມືຫຍັບອອກໄປທາງນັ້ນໜ້ອຍໜຶ່ງ. ຊິມາກິນຜັກ. ມາພີ້ ໄປນີ້ ເອົາໄປກ່ອນ ໄປຢູ່ທາງໜ້າພຸ້ນເດີ. ອັນນີ້ແມ່ນຊ້າງທີ່ເຂົ້າຮ່ວມຂະບວນນະ ທີ່ເຂົ້າໄປຢູ່ລາວກໍມີ ແຕ່ລະປີນີ້ກໍໄດ້ມີການທຳນາຍຝັນເກີດໂລກ ສະແດງອາຫານ ເພາະວ່າປັດຈຸບັນນີ້ການຂີ່ຊ້າງ ແລະ ທ່ຽວຊົມ ບໍ່ວ່າຈະເປັນທ່ຽວຊົມປ່າ ຫຼືວ່າທ່ຽວຊົມເມືອງ ຊ້າງກໍແມ່ນໄດ້ບັນຈຸ ຫຼືວ່າສະເດັດຂົນສົ່ງນັກຮຽນທີ່ຮຽນນັ້ນເນາະ ເພື່ອໃຫ້ການທ່ອງທ່ຽວ ຂີ່ຊ້າງໄປກໍໄດ້ຮັບພະລັງງານ ເປັນການສ້າງລາຍໄດ້ໃຫ້ແກ່ພໍ່ແມ່ປະຊາຊົນ ໂດຍສະເພາະແມ່ນເຈົ້າຂອງຊ້າງໄດ້ມີລາຍຮັບ. ຄົນກໍໄດ້. Nowadays, we use elephants for transportation of the goods and materials. And we use elephants for elephant conservation and tourism. ສຳລັບການບໍລິການຂີ່ຊ້າງຊົມເມືອງ ຫຼືວ່າຂີ່ຊ້າງເພື່ອ ຈະມີບໍລິການທີ່ນີ້ນະ ບັນດາທ່ານ ຢູ່ທາງ